ສະບາຍດີເຈ້. ສະບາຍດີຄູເອ. ຂາຍຫຍັງຫັ້ນນະ? ຂາຍຜັກບົ້ງ. ຂາຍຜັກບົ້ງຄູເອ. ຊິໝົດແລ້ວ. ຊິໝົດແລ້ວໄດ໋ນີ້. ຜູ້ໃດແຕ່ງໜ້າໃຫ້ແຕ່ລະມື້ນະ ຄືເລີດແທ້? ໂອ້ຍ ນ້ອງແຕ່ງເອງໄດ໋ຄູເອ. ມື້ໜຶ່ງໃຫ້ຂາຍຈັກຮອບ? ແຕ່ງເອງ. ອັນມື້ໜຶ່ງໃຫ້ຂາຍຈັກຮອບ? ໂອ້ຍ ຂາຍຮອບດຽວນີ້ແຫຼະ. ຮອບດຽວແຕ່ເຊົ້ານີ້. ໂດຍ. ເອົາມາຈັກອັນນັ້ນ ເອົາວາງລົງນີ້ ຜັກບົ້ງນະ. ຄືງາມແທ້ ປູກເອງບໍ່ ຫຼືວ່າຈັ່ງໃດນີ້ນະ? ໂດຍ ປູກເອງ. ຜັກບົ້ງກໍປູກເອງ. ອັນມື້ໜຶ່ງຫັ້ນໄດ້ເທົ່າໃດລວມໝົດນະ? ກໍຍັງໄລ່ບໍ່ໄດ້ແຫຼະ. ຊື້ກິນນຳແດ່. ຊື້ກິນນຳແດ່. ໂດຍ. ຊື້ ອອກມາຈາກບ້ານແຕ່ຈັກໂມງ? ອອກມາແຕ່ 9 ໂມງເຊົ້າ. 9 ໂມງ ແລ້ວຈັກໂມງຈັ່ງກັບເມືອບັດນີ້ນະ? ໂອ້ຍ ຊິກັບເມືອແລ້ວດຽວນີ້. ໝົດແລ້ວບໍ່? ຍັງເຫຼືອເທົ່າໃດ? ບ່າຍແລ້ວກັບເມືອ ຍັງເຫຼືອສອງມັດ. ຍັງເຫຼືອສອງມັດຫັ້ນເດ. ໂດຍ. ກໍຂາຍດີແຫຼະ. ໂດຍ. ເອົາມາຈັກມັດແຕ່ລະມື້ນະ? ເອົາມາ 20 ມັດ. ປ້າ 20 ມັດກໍໄດ້ຫຼາຍແລ້ວເດ້. ຈ້າ. ເງິນນະເອົາໄປໄວ້ໃນໃສ ຂາຍໄດ້? ຊື້ກິນປະຈຳວັນນີ້ແຫຼະຄູເອ. ຊື້ກິນປະຈຳວັນ. ໂດຍ. ເຈ້ງາມເດີນີ້ນະ. ຂອບໃຈ. ນອກຈາກຂາຍຜັກແລ້ວ ຂາຍຫຍັງ ເຮັດຫຍັງອີກແດ່? ຄູເອກໍງາມຄືກັນ. ນອກຈາກຂາຍຜັກແລ້ວໄປເຮັດຫຍັງແດ່? ມີແຕ່ຂາຍຜັກນີ້ແຫຼະ ບໍ່ໄດ້ເຮັດຫຍັງ. ຂາຍຜັກແລ້ວກໍພັກຜ່ອນ ມື້ໜ້າມາຂາຍອີກ. ພັກຜ່ອນ. ໂອ້ ໂດຍ ຊີວິດສະບາຍເນາະ. ພັກຜ່ອນຢູ່ບ້ານແລ້ວກໍມາຂາຍອີກ. ເລີດເນາະ ແຮງເນາະ. ຜັກບົ້ງກໍງາມໆນີ້ເດີເຈ້ເພິ່ນ. ໂດຍ. ປູກເອງບໍ່? ເທື່ອກໍປູກເອງ ເທື່ອກໍໄປຮັບເຂົາເຈົ້າ ໝົດຂອງຕົວເອງ. ໂອເຄ ເອົາອັນນັ້ນ ຊື່ຫຍັງເກາະ ຊື່ນະ? ຊື່ເຈ້ພູມະໂນ. ເຈ້ພູມະໂນເນາະ. ເພິ່ນກໍຈະອັນເລາະຂາຍຜັກບົ້ງຢູ່ໃນຕົວເມືອງນີ້ແຫຼະ. ໃຜເຫັນກໍຊື້ຊ່ອຍເພິ່ນແດ່ເດີ ອຸປະຖຳເພິ່ນແດ່ ເພາະວ່າຜັກບົ້ງເພິ່ນງາມໄດ໋ ເພິ່ນກໍຂາຍບໍ່ໄດ້ແພງນີ້ ເພິ່ນມາສົ່ງໃຫ້ຮອດເຮືອນ. ຄັນໃຜຂີ້ຄ້ານໄປຊື້ຕະຫຼົງຕະຫຼາດກໍສາມາດຊື້ນຳເພິ່ນໄດ້ໂລດ ເພິ່ນໄປຂາຍ. ຜັກບົ້ງກໍງາມໄດ໋ ຜັກບົ້ງກໍງາມ. ຜັກອື່ນບໍ່ມີບໍ່? ມີແຕ່ຂາຍແຕ່ຜັກບົ້ງຢ່າງດຽວ. ໂດຍ. ໂອເຄ. ຈ້າ. ໂດຍ.